ຄືໄດ້ຍິນສຽງລົດກີ້ນີ້? ຍັງບໍ່ທັນມາ. ຍັງບໍ່ທັນມາຊ້ຳ. ໂອ້ ບໍ່ແມ່ນເນາະ. ໂດຍ. ກີ້ນີ້ໄດ້ຍິນສຽງລົດພີ່ນ້ອງ ບໍ່ແມ່ນຈ້ອຍ. ເອົ້າ. ໂອ້ ໄດ້ບໍ່ ໄດ້ບໍ່? ໄວ້ນີ້ແຫຼະ. ແຊ່ແຕ່ຕອນນີ້ຈຸນ້ອຍມັນແຂງອີ່ຫຼີ. ເຈົ້າກໍຈະໃສ່ຊ່ອງຜິດແຫຼະ. ບໍ່ເປັນເວົ້າ. ລອງເວົ້າເບິ່ງດູ. ຢູ່ດີມີແຮງ. ໂດຍ ເວົ້າ ເວົ້າ ໃຈດີ. ໂດຍ ໃຫ້ລ່ຳໃຫ້ລວຍຕໍ່ໄປ ຈະ ອາໃຫຍ່ໃຈດີຝາກເນາະ ໃຫ້ລູກໃຫ້ຫຼານ ໂຊກດີຕໍ່ໄປ ໃຫ້ລ່ຳໃຫ້ລວຍ. ສາ ເນາະ ພີ່ນ້ອງເອີຍ ເປີດພາບມາກະມືດຟ້າມືດຝົນອີກແລ້ວ ພີ່ນ້ອງເອີຍ. ຕົກຊຸມື້ເລີຍຊ່ວງນີ້ ພີ່ນ້ອງເອີຍ. ມາຮອດບ້ານນ້ອງນ້ຳ ເອີຍ ບໍ່ແມ່ນ ຮອດບ້ານນ້ອງຫຼ້ານ້ອຍເພິ່ນ ຍາມໃດຝົນຕົກຍາມນັ້ນ ພີ່ນ້ອງເອີຍ. ຕົກຊ່ວງນີ້ຕະຫຼອດ ພີ່ນ້ອງເອີຍ. ມື້ນີ້ກະຢູ່ທາງບ້ານນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ. ຊິເຂົ້າໄປຫາທາງນ້ອງຫຼ້ານ້ອຍເພິ່ນກັບພໍ່ເພິ່ນກ່ອນ ພີ່ນ້ອງເອີຍ. ບໍ່ຮູ້ວ່າມາຫຼືຍັງເນາະ. ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ທາງບ່າວໄລເນາະ ມອບໃຫ້ທາງພໍ່ນ້ອງຫຼ້ານ້ອຍເພິ່ນ ພີ່ນ້ອງເອີຍ. ດຽວເທົ່າໃດກັນນັ້ນ ດຽວເຮົາໄປເບິ່ງໄປຊົມນຳກັນເນາະ ພີ່ນ້ອງເອີຍ. ດຽວກະເຂົ້າໄປເບິ່ງຕອນທີ່ມອບເງິນພຸ້ນແຫຼະເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງຫຼ້ານ້ອຍເພິ່ນກ່ອນ ພີ່ນ້ອງເອີຍ. ຢູ່ບໍ່ ຫຼືຈັ່ງໃດເນາະ ພີ່ນ້ອງ? ກໍຄືວ່າງຽບແທ້ ຫຼືວ່າທາງພໍ່ເພິ່ນຍັງບໍ່ທັນມາແຕ່ວຽກ ທີ່ວ່າໄປເຮັດຫ້ອງນ້ຳເຮືອນນ້ອງນ້ອຍເພິ່ນບໍ່ ຫຼືຈັ່ງໃດເນາະ ພີ່ນ້ອງ? ດຽວຖາມເບິ່ງທາງນ້ອງຫຼ້ານ້ອຍເພິ່ນກ່ອນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໄປເນາະ ພີ່ນ້ອງເອີຍ. ດຽວເຂົ້າໄປເບິ່ງ ຫານ້ອງຫຼ້ານ້ອຍເພິ່ນກ່ອນ ພີ່ນ້ອງ ວ່າຮູ້ວ່າເພິ່ນຢູ່ຫຼືບໍ່ເນາະ. ອໍ ຍັງນະ ມຸງຜ້າບັດສີຂຽວຢູ່ ພີ່ນ້ອງເອີຍ. ຕູ້ອາເລຍນອນຢູ່ນີ້ບໍ່ ມື້ຄືນນີ້? ອໍ ເພິ່ນປົກໄວ້ຄັກອີ່ຫຼີໄດ໋ ພີ່ນ້ອງເອີຍ. ເບິ່ງກ່ອນ ໂອ້ ລົມພັດໄປເບິດແລ້ວບໍ່ຈັກອັນນີ້. ເພິ່ນເອົາມາແຕ່ໃສຜ້າບັດເພິ່ນນີ້ເນາະ ພີ່ນ້ອງເອີຍ. ໂທ້ ນີ້ພີ່ນ້ອງເອີຍ ກົກໄມ້ໄວ້ຢ່າງດີ. ລາວນອນຢູ່ນີ້ບໍ່ມື້ຄືນນີ້ເນາະ ພີ່ນ້ອງເອີຍ. ຕູ້ໄປໃສເນາະບັດນີ້ ພີ່ນ້ອງເອີຍ. ໄປທາງໃດລະ? ຢູ່ເຮືອນຢູ່ບໍ່ ຫຼືຈັ່ງໃດເນາະ? ເນາະ ປະຕູອັນນີ້ບໍ່ຢູ່ ພີ່ນ້ອງເອີຍ. ຄືໄດ້ຍິນສຽງນ້ອງຫຼ້ານ້ອຍເພິ່ນເອີ້ນ ພີ່ນ້ອງເອີຍ. ໃສ ໄດ້ຍິນແຕ່ສຽງ ຢູ່ແຈໃດລະ? ບໍ່ເຫັນຊ້ຳ ພີ່ນ້ອງເອີຍ. ໄປ ດຽວ ປະຕູເພິ່ນບໍ່ຢູ່ ຊິເພິ່ນໄປໃສ ພີ່ນ້ອງ? ໜ້າຊິຢູ່ເຮືອນພຸ້ນແຫຼະເນາະ ຢູ່ເຮືອນພຸ້ນແຫຼະ. ຢ່າເພິ່ນເນາະ ພີ່ນ້ອງ. ນອນຢູ່ນີ້ແຫຼະ ພີ່ນ້ອງເອີຍ ຍາມມື້ຄືນນອນເຝົ້າໄມ້ເນາະ ມື້ແລງກໍໜ້າຊິນອນຢູ່ນີ້ບໍ່ຈັກ ພີ່ນ້ອງເອີຍ. ຜູ້ນ້ອງຫຼ້ານ້ອຍເຮັດສັງເດ້ຜູ້ ງອມໆຢູ່ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງຫຼ້ານ້ອຍເພິ່ນກ່ອນ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເອີຍ ມາຮອດເກືອບເປັດ. ໄປ ດຽວໄປຫາຕູ້ລຽກກ່ອນເດີ. ໂດຍ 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 ເອົາ ສະບາຍດີເດີເນາະ ພີ່ນ້ອງເອີຍ. ສະບາຍດີນ້ອງຫຼ້ານ້ອຍ. ໂດຍ ເກືອບເປັດເນາະ ໜຶ້ງເຂົ້າຖ້າພໍ່ແມ່ເນາະ. ນ້ອງໄປໃສຊະມື້ນີ້? ໃສພໍ່ ພໍ່ເຈົ້າຍັງບໍ່ມາບໍ່? ຍັງບໍ່ມາ. ຍັງບໍ່ມາ. ໄປເຮັດຫ້ອງນ້ຳເຮືອນນ້ອງອັນນັ້ນບໍ່? ເຮືອນນ້ອງນ້ອຍບໍ່? ໂດຍ. ແມ່ນບໍ່? ຊື່ເພິ່ນຊື່ ນາງນ້ອຍ. ນາງນ້ອຍເນາະ. ໂດຍ. ອ່ະ ໜີບໄມໃຫ້ນະ. ໂອ້ ເປັດຫຼາຍເນາະ. ຕົ້ມບໍ່ຈັກໂຕນີ້? ຕົ້ມບໍ່? ວ່າຫຍອກ ວ່າຫຍອກ. ອີຫຍັງຊະອັນນີ້? ອັນເປົ່າ. ຮະ? ອັນເປົ່າ. ອັນເປົ່າ. ເປົ່າໄຟ. ເປົ່າໄຟ. ມັນມີລົມອອກຢູ່ນີ້ບໍ່? ແມ່ນ. ໃຊ້ໝູນເບິ່ງດູ. ເອົ້າ. ໃຊ້ ມີລົມອອກແລ້ວພີ່ນ້ອງ. ນະ ມີຄົບບໍ່ເນາະ ຢູ່ເຮືອນເຈົ້ານີ້ເນາະ? ໂດຍ. ຄົບເບິດທຸກຢ່າງເລີຍພີ່ນ້ອງເອີຍ. ໄຟລົງ ໄຟໝົດ. ເຮັດຫຍັງຫັ້ນນະ? ໜຶ້ງເຂົ້າ. ໜຶ້ງເຂົ້າ ຍັງບໍ່ສຸກບໍ່? ຍັງ. ໂອ້ ໃສ່ເບິ່ງດູ ເບິ່ງຜູ້ສາວໜຶ້ງເຂົ້າກ່ອນພີ່ນ້ອງເອີຍ. ຂໍຂຶ້ນເຮືອນແດ່ເດີ. ເບິ່ງຜູ້ສາວບ້ານສະກີໜຶ້ງເຂົ້າກ່ອນພີ່ນ້ອງ. ໂອ້ ຍັງໃຊ້ຟືນຢູ່ເນາະ ບໍ່ໄດ້ໃຊ້ຖ່ານເນາະ ຢູ່ພີ້ເນາະ. ບໍ່ ໂອ້ຍ ໃຊ້ຖ່ານບໍ່ໄດ້ ບໍ່ໄດ້ຂຶ້ນ ຕ້ອງໃຊ້ຖ່ານ. ເອົ້າ ເຈົ້າບໍ່ໄດ້ເຜົາຖ່ານບໍ່ຊະ? ບໍ່. ໝ່ອງນີ້ໝ່ອງເຮັດຢູ່ເຮັດກິນຊື່ໆບໍ່ນີ້ນ້ອງນ້ຳເອີຍ? ແມ່ນ. ງານນ້ອງນ້ຳນ້ອຍເນາະ ເຄີຍໄດ້ຖ່າຍນ້ອງນ້ຳພີ່ນ້ອງເອີຍ ເພິ່ນມານີ້ກະມາຫຼິ້ນນຳກັນຕະຫຼອດເນາະ. ໂດຍ. ນ້ອງຫຼ້ານ້ອຍກັບນ້ອງນ້ຳເພິ່ນພີ່ນ້ອງເອີຍ ໝູ່ຄູ່ກັນ. ກອກນ້ຳກອກຫຍັງເຂົ້າຕູ້ເຂົ້າຫຍັງເນາະ. ໂດຍ. ຈັກໂມງທາງພໍ່ຈະມານະຊະ? ບໍ່ຮູ້ແຫຼະ ມື້ນີ້ ມື້ວານນີ້ ຊ່ຳນີ້ລາວມາແລ້ວ. ຊ່ຳນີ້ເພິ່ນມາແລ້ວເນາະ. ໂດຍ. ໝາບໍ່ຄົບບໍ່ນີ້? ໃສ ຢູ່ໃສເດ້ ຄົນນະບັດນີ້? ໄວ້ຈອກ. ຮະ? ອີຫຍັງອັນນີ້ນະ? ເອົາໄວ້ຈອກ ຈອກລ້າງ. ເອົາໄວ້ຈອກ. ອັນນີ້ ກອກນ້ຳ ໃສ່ຕູ້ເຢັນກິນມື້ອື່ນ. ຫຼັງນີ້ບໍ່ມີຄົນນອນເນາະ ຫຼັງນີ້ເນາະ. ໂດຍ. ກອກນ້ຳ ຊ່ວງນີ້ກອກບ່ອຍແດ່ແຫຼະ ຊ່ວງນີ້ອາກາດມັນຮ້ອນເນາະ. ແມ່ນ. ນ້ອງນ້ອຍ. ໂດຍ. ຮ້ອນແທ້ຮ້ອນວ່າ. ໂດຍ ເປືອງນ້ຳເຢັນແຫຼະຊ່ວງນີ້. ແມ່ນ ເປືອງນ້ຳ. ຝົນກະຊົງຄືຊິຕົກ. ບໍ່ໄດ້ຊົງແຫຼະ ຕົກແລ້ວຈັກໜ້ອຍນີ້. ມື້ວານນີ້ກໍບໍ່ຕົກ. ບໍ່ໄດ້ຕົກບໍ່ທາງນີ້? ໂດຍ ບໍ່ໄດ້ຕົກ. ບ້ານນ້ອງໄຊຕົກ. ບໍ່ໄດ້ຕົກເລີຍ. ເຫັນຢູ່ບໍ່ໃນຄລິບຂ້ອຍຫະ? ເຫັນ. ນ້ອງຊາຍຮ້ອງໄຫ້ຢູ່. ເຫັນຫຼັງຄາເຮືອນເພິ່ນຮົ່ວ. ຫຼັງຄາເຮືອນເພິ່ນຮົ່ວ ພີ່ນ້ອງເອີຍ. ແຕ່ດີໂຕນເພິ່ນ ໄດ້ເຮືອນງາມໆ ວ່າຊິໄດ້ຢູ່ດີໆ ບັດຫຼັງຄາຮົ່ວຊ້ຳ ພີ່ນ້ອງ. ບໍ່ຮູ້ວ່າເຮືອນນ້ອງນ້ຳເພິ່ນຮົ່ວບໍ່ ຫຼືຈັ່ງໃດເນາະ? ບໍ່ຮົ່ວບໍ່? ບໍ່. ແຕ່ວ່າເຮືອນນ້ອງໄຊນີ້ ໂອ້ ແບບວ່າເພິ່ນເລື່ອມສັງກະສີຜິດ ພີ່ນ້ອງເອີຍ. ເພິ່ນເຮັດບໍ່ຖືກ. ໄດ້ເຮືອນງາມ. ໄດ້ເຮືອນງາມ ບັດຢູ່ບໍ່ໄດ້ຊ້ຳ ພີ່ນ້ອງເອີຍ. ແມ່ນ. ຕ້ອງຫາຊ່າງມາແກ້ອີກ ພີ່ນ້ອງ ເພາະວ່າບ່າວໄລກະຕອນແລງຫັ້ນກະໃຫ້ບ່າວບຸນຄົງໂທຫາບ່າວ ແລະທາງບ່າວໄລກະຢູ່ຫັ້ນຢູ່ ພີ່ນ້ອງເອີຍ ໂທຫາຊ່າງພົງຫັ້ນແຫຼະ ແຕ່ວ່າເພິ່ນບໍ່ຮັບສາຍ ພີ່ນ້ອງ. ຊ່າງຜູ້ເຮັດເຮືອນຫັ້ນບໍ? ຕິດຕໍ່ບໍ່ໄດ້ ແມ່ນ ຕິດຕໍ່ເພິ່ນບໍ່ໄດ້ ວ່າຊິຖາມເພິ່ນວ່າເພິ່ນຊິມາແກ້ໃຫ້ບໍ່ເນາະ ແຕ່ວ່າກະຕິດຕໍ່ບໍ່ໄດ້ ຈັກຊິວ່າຈັ່ງໃດ ພີ່ນ້ອງເອີຍ. ທາງບ່າວໄລກະຕິດຕໍ່ຫາຢູ່ ບໍ່ແມ່ນວ່າບໍ່ຕິດຕໍ່ ພີ່ນ້ອງເອີຍ. ແມ່ນຜູ້ໃດຫາຊ່າງມາເຮັດ? ກະໃນທີມງານນີ້ກະທັງບ່າວໄລກັບບ່າວລີນີ້ແຫຼະເນາະ ເພາະວ່າປົກກະຕິກະເອົາແຕ່ທີມງານເພິ່ນໄດ້ເຮັດ ເຮັດມາແຕ່ລະເຮືອນລະຫຼັງ ແຕ່ລະຫຼັງກະມີແຕ່ເພິ່ນເນາະ. ບັດເຮືອນຫຼັງນີ້ຮົ່ວ. ແມ່ນ ທັງຊ່າງພົງຊ່າງຫຍັງກະ ເຮືອນນ້ອງແພນ ເຮືອນນ້ອງບິ ເຮືອນນ້ອງເອັດ ແລ້ວກະເຮືອນພໍ່ນ້ອງເອັດ ແລ້ວກະເຮືອນນ້ອງປາ ແລ້ວກະເຮືອນໄອ້ອີຫຍັງ ຢູ່ໃນນີ້ກະແມ່ນຊ່າງພົງເບິດ ຢູ່ບ້ານອີຫຍັງ. ບັດເຮືອນນ້ອງໄຊບັດຮົ່ວ. ແມ່ນ ເຮືອນນ້ອງໄຊບັດຮົ່ວ ແລ້ວກະເຮືອນພໍ່ເຖົ້ານ້ອງເອັດນີ້ກະແມ່ນ ແຕ່ບໍ່ໄດ້ຮົ່ວ ຊຸດຂອງເພິ່ນ ໂດຍເປັນພໍ່ເພິ່ນເນາະ ແຕ່ກະບໍ່ຮົ່ວ ພີ່ນ້ອງເອີຍ. ແຕ່ມາເຮືອນນ້ອງໄຊນີ້ ໂອ້ ໜັກ ພີ່ນ້ອງ. ເສຍດາຍເນາະ ເຮືອນງາມ. ໂດຍ ເຮືອນງາມຢູ່ ແຕ່ວ່າຫຼັງຄາບໍ່ໄດ້ເລື່ອງ ພີ່ນ້ອງ ບໍ່ມາດຕະຖານ. ເຮົາກໍບໍ່ໄດ້ວ່າໃສ່ຮ້າຍປ້າຍສີເພິ່ນນະ ພີ່ນ້ອງເອີຍ ແຕ່ວ່າເວົ້າຕາມຄວາມຈິງ ພີ່ນ້ອງເອີຍ ເວົ້າຕາມຄວາມຈິງທີ່ເຫັນນັ້ນແຫຼະ ຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະເນາະ ເອົາຕາມພາບໃຫ້ເບິ່ງເລີຍ. ມັນຮົ່ວອີ່ຫຼີ ພີ່ນ້ອງເອີຍ ທີ່ນອນນ້ອງໄຊເພິ່ນນະປຽກເບິດເລີຍ ຈົນມີມຸ້ງຢູ່. ເສຍດາຍເດ້ເນາະ. ໂດຍ ນ້ອງໄຊກໍວ່າ ໂອ້ ບໍ່ຈັກຄວາມຊິເຮັດແລ້ວວ່າ. ແມ່ນ ໄດ້ເຮືອນງາມກໍຮົ່ວ. ໂຈ້ ບໍ່ໄລກໍວ່າບໍ່ຈັກຄວາມຊິເຮັດຄືກັນລະ ບໍ່ໄລກໍ ເພາະວ່າມັນກໍສຸດຢູ່ໃນຊ່າງເນາະ. ແມ່ນ ມັນສຸດຢູ່ໃນຊ່າງ ພີ່ນ້ອງເອີຍ ຄັນຊ່າງເພິ່ນເຮັດຍັງຮົ່ວແຫຼະ ວ່າໄລແຮງແລ້ວແຫຼະ ພີ່ນ້ອງເອີຍ ເພາະວ່າເຮົາກໍໝັ້ນໃຈໃນສີມືຊ່າງຫັ້ນແຫຼະ. ເພາະວ່າບໍ່ແມ່ນວ່າເພິ່ນຊິເຮັດແຕ່ເຮືອນຫຼັງດຽວ ມັນຫຼາຍເຮືອນ. ແມ່ນ ເພາະວ່າແຕ່ລະຫຼັງເພິ່ນເຮັດມາກໍບໍ່ໄດ້ມີບັນຫາ ພີ່ນ້ອງເອີຍ ແຕ່ວ່າມາມີບັນຫາຢູ່ເຮືອນນ້ອງໄຊນີ້ ພີ່ນ້ອງເອີຍ ແຕ່ຕິດຕໍ່ຫາເພິ່ນກໍຕິດຕໍ່ຍັງບໍ່ໄດ້ຢູ່ ພີ່ນ້ອງເອີຍ. ວ່າຊິຖາມເພິ່ນນັ້ນແຫຼະ ເພິ່ນຊິມາແກ້ໃຫ້ບໍ່ເນາະ. ແຕ່ວ່າຕິດຕໍ່ເພິ່ນຍັງບໍ່ໄດ້ ແຕ່ວ່າຢູ່ທາງລາວເຮົານີ້ຍາກໆໄດ໋ ພີ່ນ້ອງເອີຍ ວ່າເພິ່ນຊິກັບມາແກ້ໃຫ້ເນາະ. ແຕ່ວ່າເຂົາເຈົ້າເຮັດແລ້ວແລ້ວເດ້. ໂດຍ ແມ່ນ ເພິ່ນເຮັດແລ້ວ. ຄັນໃຫ້ເຂົາເຈົ້າມາແກ້ ຕ້ອງໃຫ້ເຂົາເຈົ້າເງິນ. ແມ່ນ ກັບໃຜຊິຄິດເນາະ ຕອນທີ່ວ່າເຮັດເຮືອນນ້ອງໄຊ ຝົນກໍບໍ່ໄດ້ຕົກ ພີ່ນ້ອງເອີຍ ກັບໃຜຊິຄິດວ່າມັນຊິຮົ່ວຊິຊຶມເນາະ. ເຮືອນນ້ອງນ້ຳນີ້ ບັດເຮັດແລ້ວນັ້ນ ຝົນຕົກເລີຍ. ໂດຍ ຕົກບໍ່ຕົກກະ ເຮົາກະຄິດວ່າສຸດໃນຊ່າງຫັ້ນແຫຼະ. ແມ່ນ ສີມືເນາະ. ແມ່ນ ການມຸງການເຮັດ ພີ່ນ້ອງເອີຍ ເຮົາຊິໄປບອກເພິ່ນວ່າມັນບໍ່ແມ່ນແນວນັ້ນແນວນີ້ ເຮົາກໍບໍ່ແມ່ນຊ່າງ ພີ່ນ້ອງເອີຍ. ແມ່ນ ກະສຸດຢູ່ນຳຊ່າງເນາະ ທີ່ເພິ່ນຊິເຮັດ ແຕ່ສຸດທ້າຍມາກະບໍ່ເປັນຄືຄິດໄວ້ ພີ່ນ້ອງ ເລະເທະເລີຍ. ທາງບ່າວບຸນຄົງສົ່ງຄລິບໃຫ້ມື້ວານນີ້ ໂອ້ ໜັກ ພີ່ນ້ອງເອີຍ ຮົ່ວເບິດເລີຍ. ດັງໄຟກ່ອນເນາະ ເປັດຂີ້ ເປັດຂີ້ໃນເຮືອນ. ເອີ ເປັດຂີ້ໃນເຮືອນ ເປັດຂຶ້ນເຮືອນບໍ່? ແມ່ນ. ໃຊ່ ຂີ້ເປັດ ໂອ້ ອັນນີ້ບໍ່? ໂດຍ. ເປັດກໍຂຶ້ນຮອດເຮືອນເນາະ ປົກກະຕິເຫັນແຕ່ໄກ່ໄດ້ຂຶ້ນ ເຫັນແຕ່ໄກ່ຂຶ້ນແຕ່ເກົ່າ. ບໍ່ສຸກເລີຍ ຍັງບໍ່ທັນສຸກ. ໂອ້ ລົມໆ ໃນນີ້ຍາກຢູ່ດອກ ນ້ອງໜານ້ອຍເອີຍ ເພາະວ່າລົມມັນພັດ. ແມ່ນ. ສ່ຳ ຄັນວ່າບໍ່ແມ່ນໜ້າລົມນີ້ ໂອ້ ໝາຕົວໃຫຍ່ແທ້ ຈົງຈິກມັນບໍ່ຄົບບໍ່ນີ້ ເບິ່ງແດ່ພີ່ນ້ອງເອີຍ. ໝາຫວຽດມັນບໍ່ຄົບ. ໝາຫວຽດບໍ່ຄົບບໍ່? ບໍ່. ຄັນໝາລາວເດ້ ໂອ້ ເອົາພັນຫວຽດເດ້. ໃຫຍ່ອີ່ຫຼີເນາະ. ແມ່ນ. ເປັນຕາຢ້ານອີ່ຫຼີພີ່ນ້ອງເອີຍ ເບິ່ງນີ້. ມັນບໍ່ຄົບ. ບໍ່ຄົບບໍ່? ບໍ່. ໝາເຈົ້າບໍ່? ແມ່ນ. ນ້ອງເອົາເມືອແຕ່ເຮືອນພີ່ນ້ອງ. ໂດຍ ໂອ້ຍ ເພື່ອຊິສຸກບາດນີ້ເນາະ. ແມ່ນ. ຖ້າພໍ່ຈະມາກ່ອນຈັກໜ້ອຍໜຶ່ງ ຊິມີລາງວັນໃຫ້ເພິ່ນຢູ່ພີ່ນ້ອງເອີຍ. ລາງວັນຫຍັງເດ້? ມີຢູ່ຫັ້ນແຫຼະ. ແຕ່ວ່າເພິ່ນຍັງບໍ່ມາ ຊິໄປກໍຝົນຕົກແຫຼະພີ່ນ້ອງເອີຍ ຊິໄປຫາທາງພໍ່ນ້ອງຫຼ້ານ້ອຍເພິ່ນກະ ມີແຕ່ວ່າລໍຢູ່ໃນເຮືອນນີ້ແຫຼະເນາະ. ຄັນ ໂດຍ ສົມມຸດວ່າເພິ່ນມາຄ່ຳກະ ທາງບ່າວໄລກະຊິໄດ້ມອບໄວ້ໃຫ້ທາງນ້ອງຫຼ້ານ້ອຍເພິ່ນນີ້ແຫຼະພີ່ນ້ອງເອີຍ ເອົາໄວ້ໃຫ້ເນາະ. ໂດຍ. ຄັນເພິ່ນບໍ່ມາ ຄັນເພິ່ນມາບໍ່ທັນພີ່ນ້ອງເອີຍ. ຖ້າເບິ່ງກ່ອນຈັກໜ້ອຍໜຶ່ງເນາະ. ຈັກໜ້ອຍເພິ່ນກໍມາ ຝົນຊິຕົກ. ຄັນຝົນຕົກຈັກໜ້ອຍເພິ່ນກໍມາເນາະ. ເພິ່ນເຮັດໃກ້ຊິແລ້ວແລ້ວບໍ່? ເຈົ້າໄດ້ໄປເບິ່ງຢູ່ບໍ່? ແມ່ນ ນ້ອງກໍເບິ່ງໃນຄລິບ. ໃກ້ຊິແລ້ວແລ້ວ ແບບວ່າ ໃກ້ຊິແລ້ວແລ້ວເນາະ. ເພິ່ນເຮັດແບບວ່າບໍ່ໄດ້ພັກເດ້. ມີແຕ່ເພິ່ນພັກກິນເຂົ້າແລ້ວເພິ່ນໄປເຮັດຕໍ່. ໂດຍ ເພິ່ນເຮັດຈັກຄົນນະ? ຜູ້ດຽວ. ເຮັດຜູ້ດຽວເລີຍ? ໂດຍ. ໂອ້ ເກັ່ງແດ່ນີ້. ແຕ່ເກົ່ານັ້ນລູກພໍ່ຕູ້ເຈັດປີມານຳ ບັດນັ້ນນະ ເພິ່ນແບບວ່າໃຫ້ບາງຄົນຊິມັ່ງເດ້. ໂດຍ. ບັດນັ້ນນະເພິ່ນຮູ້ສຶກເມື່ອຍແລ້ວບໍ່ໄປອີກ. ບໍ່ໄປ. ແຕ່ເພິ່ນໄປຜູ້ດຽວ. ໂອ້ ເກັ່ງເດ້ລາວ. ເຮືອນນ້ອງນີ້ກໍເພິ່ນເຮັດຜູ້ດຽວ. ແມ່ນບໍ່? ເຮືອນນີ້ກໍເພິ່ນບໍ່ເຮັດນີ້? ແມ່ນ ເຮືອນອັນນີ້ກໍເພິ່ນເຮັດຜູ້ດຽວໝົດ. ຂະໜາດເຮືອນຄົວນີ້ເພິ່ນຍັງເຮັດມື້ດຽວ. ຮືອນຄົວນີ້ນະ? ແມ່ນ. ໂອ້ ໄວເດ້ລາວເຮັດເນາະ. ແມ່ນ. ເກັ່ງໆ ພີ່ນ້ອງເອີຍ. ໂອ້ຍ ນັ່ງຜິງໄຟກວ່າຍາມໜາວເນາະ. ຄັນຍາມໜາວນີ້ຄັກລະ. ຍາມໜາວນີ້ຄັກຢູ່ ແຕ່ຍາມຮ້ອນນີ້ຕິ. ເຫັນເພິ່ນເຮັດໄວເດ້ພີ່ນ້ອງເອີຍ ເຮັດຜູ້ດຽວເນາະ. ແມ່ນ. ເຮືອນນ້ອງນ້ຳນີ້ກໍເພິ່ນບໍ່ຮັບນີ້? ເຮືອນນ້ອງນ້ຳ ເຮືອນນ້ອງນ້ຳນີ້ຊິເອົາໄອ້ ນ້ອງນ້ຳນະ. ແມ່ນ. ແມ່ນ. ໄດ້ຍິນລຸງນວດຖາມເພິ່ນ ເພິ່ນກໍບອກວ່າເຮັດແບບວ່າມັນຕິດບ້ານເດ້. ໂດຍ ໂດຍ. ຄັນໄກນະເພິ່ນບໍ່ຄ່ອຍຢາກໄປເຮັດປານໃດ ໂດຍ ແບບວ່າ ໂດຍ ເພິ່ນເມື່ອຍເດ້ ເຮັດວຽກຫຼາຍເດ້. ໂດຍ. ອັນນີ້ເພິ່ນໄປເຮັດຫ້ອງນ້ຳ ຄັນບໍ່ໄດ້ເຮັດຫ້ອງນ້ຳ ເຮັດວຽກເຮືອນກໍຄືກັນ. ໂດຍ. ເພິ່ນບໍ່ຄ່ອຍໄດ້ພັກ. ອໍ. ຄັນຊຸມນ້ອງໄປກັບເພິ່ນນະ ເຮັດວຽກບໍ່ຄ່ອຍໄດ້ພັກປານໃດ. ຄັນຊຸມນ້ອງໄປກັບແມ່ ເພິ່ນແບບວ່າເພິ່ນບໍ່ໄດ້ໄປເດ້. ໂດຍ. ມີແຕ່ຊຸມນ້ອງໄປ ຊຸມນ້ອງເຮັດກະ ມີແຕ່ພາເຮັດຢ່າງດຽວ. ມີແຕ່ພາພັກ ກັນໄປກັບ ກັນໄປກັບພໍ່ນະ. ແມ່ນ ມີແຕ່ພາເຮັດ. ຄັນບໍ່ແລ້ວກໍບໍ່ເມືອ. ໂດຍ. ບໍ່ແລ້ວກໍບໍ່ໄດ້ກິນເຂົ້າເວັນ. ໂພດດອກເນາະ. ແມ່ນ ແບບວ່າເພິ່ນກໍວ່າ ຄັນບໍ່ເຮັດນີ້ກໍວຽກຕົວເອງ ບໍ່ແມ່ນວຽກຄົນອື່ນ ເຮັດແລ້ວກໍແລ້ວ. ໂດຍ. ເຮັດແລ້ວແລ້ວກໍແລ້ວເນາະ. ແມ່ນ. ໄປເຮັດວຽກໃໝ່ພີ່ນ້ອງ. ຄັນເຮັດວຽກພັກໆ ຈັກໜ້ອຍມັນກໍບໍ່ແລ້ວ. ໂດຍ ໂດຍ. ເພິ່ນເວົ້າບາງເທື່ອຊຸມນ້ອງແບບວ່າພັກ ເຮັດແບບນີ້ແຮງ ເຮັດແບບນີ້. ແມ່ນບໍ່ຫະ? ຄືໄດ້ຍິນສຽງລົດ. ບໍ່ແມ່ນ. ຮະ? ເພິ່ນຍັງບໍ່ທັນມາ. ບໍ່ແມ່ນບໍ່? ໂດຍ. ກໍຄືໄດ້ຍິນສຽງລົດກິນ. ຄືຊິແມ່ນບໍ່? ໄດ້ຍິນສຽງລົດນະ. ແມ່ນເພິ່ນລະມາ. ແມ່ນເນາະ. ໂດຍ. ໃສ? ຈັກໜ້ອຍ ຈັກໜ້ອຍເພິ່ນມານີ້ບໍ່? ບໍ່ລະ. ເຂົ້າເຮືອນເລີຍ. ແມ່ນ ເພິ່ນຊິອາບນ້ຳບໍ່ຈັກ. ໃຫ້ເພິ່ນອາບນ້ຳກ່ອນກໍໄດ້ຊະ. ນ້ອງຊິໄປແຊ່ນ້ຳກ່ອນ. ໄປແຊ່ນ້ຳ ພໍດີໄດ້ຊະ ໄປພຸ້ນເລີຍໄປ. ດູ ເອົານ້ຳກ່ອນ. ໂດຍ. ລົງທາງໃນບັດນີ້. ໂອ້ ເອີຍ ໄຫວບໍ່? ໄຫວບໍ່? ໄຫວ. ຊ່ອຍບໍ່? ບໍ່ເປັນຫຍັງ. ມັນໄຫຼກັນຫຼາຍທາງແທ້ນີ້ເນາະ. ລົງທາງໃດນີ້? ລົງທາງນັ້ນບໍ່? ລົງທາງນີ້ ເອົາເກີບກ່ອນ. ໄປ ໄປພີ່ນ້ອງເອີຍ. ໂອ້ ຝົນຕົກຊັບ ຖືກໄມ້ມາຈັກ. ຜູ້ບ່າວ ເອົາ ຍັງບໍ່ມາເດ້. ຍັງບໍ່ມາບໍ່? ຄືໄດ້ຍິນສຽງລົດກີ້ນີ້. ຍັງບໍ່ທັນມາ. ຍັງບໍ່ທັນມາຊ້ຳ. ໂອ້ ບໍ່ແມ່ນເນາະ. ໂດຍ. ກີ້ນີ້ໄດ້ຍິນສຽງລົດພີ່ນ້ອງ ບໍ່ແມ່ນຈ້ອຍ. ໂອ້ ໂອ້ ໄດ້ບໍ່ ໄດ້ບໍ່? ໄວ້ນີ້ແຫຼະ ແຊ່ແຕ່ຕອນນີ້ຈຸນ້ອຍມັນແຂງອີ່ຫຼີ. ເຈົ້າກໍຈະໃສ່ຊ່ອງຜິດເລີຍ. ເຮັດໄດ້ຈັກປີລະເຮືອນນີ້? ຫຼາຍປີແລ້ວ. ຫຼາຍປີແລ້ວ. ໂດຍ. ຍັງບໍ່ໄດ້ທາສີເນາະ. ແມ່ນ. ແພດານກໍຍັງພີ່ນ້ອງ. ຍັງ. ນີ້ຄືພໍ່ເຈົ້າເຮັດເອງເບິດເລີຍບໍ່? ແມ່ນ ເພິ່ນເຮັດເອງ ເຮັດຜູ້ດຽວເພິ່ນ. ໂອ້ ເຮັດຜູ້ດຽວເລີຍ. ແມ່ນ. ໂອ້ ເກັ່ງເດ້ນີ້ພີ່ນ້ອງ. ມຸງໄອ້ກະເບື້ອງບໍ່ນີ້ນະ? ສັງກະສີ. ໂອ້ ມຸງສັງກະສີ ແຜ່ນອາລູຊິງເນາະ. ແມ່ນ. ໂອ້ ແມ່ນ ລາວກໍຊ່າງເດີ ຂໍເບິ່ງແດ່ເດີ. ທຳມະດາເດ້ພີ່ນ້ອງເອີຍ ລະອຽດດີຢູ່ເນາະ. ເຮັດເອງພີ່ນ້ອງ. ເຮັດເອງທຸກຢ່າງ ມີແຕ່ຖ້າທາງພໍ່ນ້ອງຫຼ້ານ້ອຍເພິ່ນມາກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ເອົາເນາະພີ່ນ້ອງເອີຍ ໜ້າຊິແມ່ນແຫຼະນີ້ເນາະ ເປັນພໍ່ຂອງນ້ອງຫຼ້ານ້ອຍເພິ່ນເນາະ ແມ່ນບໍ່ນີ້? ສະບາຍດີເດີ ອ້າຍເດີ ໂດຍ ຫາຊິເລີກວຽກເນາະ. ເລີກແລ້ວນີ້. ໂດຍ ເຮັດ ບໍ່ພໍ ຍັງສີ່ຊອບ ສາມຊອບ. ປູນບໍ່? ເອີ. ປູນຍັງບໍ່ພໍສີ່ຊອບ. ສາມ. ສາມ. ເຮັດຄົນດຽວເລີຍບໍ່ນີ້ນະ? ຄົນດຽວແລ້ວ ຕົວແອວມັນໂຕນເລີຍ. ເກັ່ງອີ່ຫຼີເນາະ. ປະມານອີກຈັກມື້ແລ້ວນີ້? ຍັງສາມມື້. ອີກສາມມື້ແລ້ວ. ສີ່ມື້ກັບໂມງ. ສີ່ມື້ໂມງ. ໂດຍ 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 ເອົາ ໂອເຄຊະ ມື້ນີ້ກະມີທາງຜູ້ໃຫຍ່ເພິ່ນຝາກເງິນມາໃຫ້ທາງ ເຈົ້າ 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 ອ້າຍເນາະ ເອົາ ອ້າຍກໍໄດ້ເນາະ. ເອີ້ນພໍ່ກໍໄດ້. ໂດຍ ໂດຍ ຝາກເງິນມາໃຫ້ເປັນກຳລັງໃຈເນາະ. ເຈົ້າ ເຈົ້າ. ເຮັດວຽກໄວ ຄ່ອງແຄ້ວດີ ເພິ່ນວ່າ ຢາກໃຫ້ເປັນແບບກຳລັງໃຈເນາະ. ກໍບໍ່ໄດ້ຫຼວງໄດ້ຫຼາຍດອກ ເງິນ 500 ບາດໜຶ່ງດອກ. ໂດຍ 500 ບາດ ພີ່ນ້ອງເອີຍ ກໍຖືວ່າຫຼາຍເຕີບຢູ່ໄດ໋ເນາະ. ໂອ້ ເກັ່ງອີ່ຫຼີເນາະ ບໍ່ເອົາກຳມະກອນໄດ້ບໍ່? ກຳມະກອນ ກຳມະກອນບໍ່ໄຫວ ກຳມະກອນ ກຳມະກອນບໍ່ໄຫວ ກຳມະກອນບໍ່ໄຫວ ກໍເລີຍເຮັດຜູ້ດຽວເລີຍ. ເຮັດຜູ້ດຽວ. ອຶດກະຕັ້ງໝົດແລ້ວ ໝົດແລ້ວ ເທໝົດແລ້ວ. ຍັງແຕ່ໂບກຊື່ໆ. ໂດຍ ໂດຍ ໂດຍ. ຊິຍົວຫັ້ນ ໃສ່ຊິຍົວແລ້ວມຸງ. ໂດຍ ເຮືອນນີ້ກໍເຮັດຜູ້ດຽວເລີຍບໍ່? ອັນນີ້ກໍບໍ່ໄດ້ມີໃຜເຮັດຊ່ອຍ. ຜູ້ດຽວ. ໂອ້ ເກັ່ງເດ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ໃໝ່ເດ້ ອອກມາຈາກໄອ້ທະນາຄານໃໝ່ໆເດ້. ເງິນ 500 ບາດ ພີ່ນ້ອງເອີຍ ບ່າວໄລເອົາເປັນເງິນກີບໃຫ້ເນາະ 300,000 ພີ່ນ້ອງເອີຍ. ນີ້ເດີ ເປັນເງິນທາງຜູ້ໃຫຍ່ເພິ່ນເດີ ມອບໃຫ້ ທີ່ເປັນກຳລັງໃຈໃຫ້ເນາະ ທີ່ວ່າເຮັດວຽກເຮັດງານຄ່ອງແຄ້ວດີເນາະ. ມາ ເອົາ ອວຍໜ້າມາຫາກ້ອງແດ່. ເພິ່ນດີໃຈ. ໂດຍ ດີໃຈແລ້ວ. ໂດຍ ດີໃຈເນາະ. ເອົາເດີ ອ້າວ ຝາກຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນນະເດີ ທີ່ວ່າເພິ່ນໄດ້ຝາກເງິນມາໃຫ້ເນາະ. ເອົາໃສ່ເບິ່ງດູ ຂອບຄຸນເພິ່ນດູ. ຂໍຢູ່ດີມີແຮງ ຂໍ ເວົ້າໄດ້ຢູ່ບໍ່? ເວົ້າເປັນຢູ່ບໍ່? ບໍ່ເປັນເວົ້າ. ລອງເວົ້າເບິ່ງດູ. ຢູ່ດີມີແຮງ. ໂດຍ ເວົ້າ ເວົ້າໃຈດີ. ໂດຍ ໃຫ້ລ່ຳໃຫ້ລວຍຕໍ່ໄປ ຈະ ອາໃຫຍ່ໃຈດີຝາກເນາະ ໃຫ້ລູກໃຫ້ຫຼານ ໂຊກດີຕໍ່ໄປ ໃຫ້ລ່ຳໃຫ້ລວຍ. ສາທຸເນາະ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ທາງບ່າວໄລກໍໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ລຸງມາໂດຍຕະຫຼອດ ກະຂອບບຸນຂອບຄຸນທາງພໍ່ລຸງຫຼາຍໆເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ ກະຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸເນາະ. ຂອບໃຈອ້າຍຫຼາຍໆເນາະ. ໂດຍ ໂຊກດີ ໂດຍ ຫາອາບນ້ຳອາບໃນແລ້ວບັດນີ້ເນາະ. ໂດຍ ຫາກໍເລີກງານ ຫາກໍເລີກ ເຮັດຜູ້ດຽວເລີຍ. ໂອ້ ເກັ່ງໆ ພີ່ນ້ອງ. ໄດ້ສອງໜ້າມື້ນີ້ ໄດ້ສອງໜ້າເນາະ. ໂດຍ ກັບທີ່ ອັນແລະ ໂດຍ ໂອ້ ຕູ້ ມາພີ້. ໂດຍ ນອນເຝົ້າຢູ່ນີ້ບໍ່ມື້ຄືນນີ້? ພໍ່ຕູ້ກໍງາມແລ້ວເນາະ. ໂດຍ ເປີດໄປເລີຍ. ຮະ ແນວໃດບັດນີ້? ໂອ້ ມາຫ້ອຍປ້າ. ອັນນັ້ນພໍ່ຕູ້ໂຕນັ້ນນະ ເພິ່ນເສຍແລ້ວ. ພໍ່ຕູ້ໃດ? ພໍ່ຕູ້ໂຕເຮືອນ ຕິດເຮືອນນ້ອງນ້ຳ ໂຕມືພົນອັນນັ້ນນັ້ນເດ້. ອັນຜູ້ຍິງຫັ້ນບໍ່? ຜູ້ຊາຍ ຜູ້ຊາຍ ຜູ້ຊາຍ. ຜູ້ໂຕເຮືອນຕິດນ້ອງນ້ຳ ນ້ອງເປັນອີ່ຫຍັງກໍ ລ່າມໃຫ້ເບົາລີນັ້ນເດ້ ພໍ່ຕູ້ຈຸລຳ ຜູ້ເພິ່ນອັນນັ້ນ ມືເພິ່ນໃຫຍ່ຊ່ຳນີ້ນັ້ນນັ້ນເດ້. ໂອ້ ໂດຍ ໂດຍ ໂດຍ. ເພິ່ນເສຍແລ້ວ ໄປໄດ້ແລ້ວ. ໂດຍ ໂດຍ ໂດຍ. ພໍ່ຕູ້ຊິໄປພຸ້ນບໍ່? ໂດຍ. ໂອ້ ໂອເຄ ໃຜຈະຊິເຜົາໄມ້ມື້ນີ້? ເຮົານີ້ແຫຼະ. ແຕ່ບໍ່ເຜົາເຂົາລັກເລີຍ. ໂດຍ ເອົາ ໂອເຄ ໂອເຄ ຂອບໃຈຫຼາຍໆເນາະ. ໄປ ພໍ່ຕູ້ ຂອບໃຈຫຼາຍໆເນາະ. ໂດຍ ໂດຍ ໂດຍ. ໄປວຽກຊະ ໂດຍ ມີຄົນເສຍເນາະ ນ້ອງນ້ຳເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ ໄປ.